ຢ່າຝາກໄຂ່ໄວ້ກັບກາ ມັນກິນກັນ ຕົວກາມັນກິນໄຂ່. ຢ່າຝາກໝາໄວ້ກັບແຂ້ ຕົວແຂ້ມັນກິນຕົວໝາ. ຢ່າຝາກຄວາມຊື່ສັດສຸດຈະລິດ ແລະ ຄວາມເປັນທຳໄວ້ກັບລັດຖະບານຄອມມິວນິດແບບປະເທດລາວຫັ້ນ. ພວກເຈົ້າຝາກຄວາມຊື່ສັດ ພວກເຈົ້າຝາກຄວາມເຊື່ອມົກເຊື່ອໃຈໄວ້ກັບລັດຖະບານພວກເຈົ້າ. ຜົນສຸດທ້າຍ ປະເທດໝົດ ສິ່ງສຳຄັນໝົດ ເຂົາຂາຍກິນ ຂາຍກິນກົດຂີ່ຂົ່ມເຫງປະຊາຊົນຍັງບໍ່ແລ້ວ ເອົາຄົນຈີນມາຂ້າພ້ອມ ເອົາຄົນຫວຽດເຂົ້າມາຂ້າພ້ອມ. ຄົນລາວເປັນເຈົ້າຂອງປະເທດເຮັດຈັ່ງໃດ? ເປັນຂີ້ຂ້າເຂົາ ໄດ້ໂຕນໜີໄປຕ່າງປະເທດ ໄດ້ຟາຍນ້ຳຕາໄຫ້ອອກຈາກປະເທດຕົນເອງ ໄຫ້ຄືຮອດພໍ່ ໄຫ້ຄືຮອດແມ່. ຖ້າພວກເຈົ້າເປັນເຈົ້າຂອງປະເທດຫັ້ນນະ ຈີນກໍເຂົ້າມາບໍ່ໄດ້ ຫວຽດກໍເຂົ້າມາບໍ່ໄດ້. ເວົ້າແບບຂ້າພະເຈົ້າເວົ້າຫຼາຍເທື່ອແລ້ວ ຂ້າພະເຈົ້າຊິເວົ້າອີກ. ປະເທດໃດກໍຢ່າ ເຂົ້າມາຮຸກຮານປະເທດອາເມລິກາ ແບບປະເທດຂອງຂ້າພະເຈົ້ານີ້ ເຂົ້າມາເອົາລັດ ເຂົ້າມາເອົາປຽບ ເຂົ້າມາກົດຂີ່ຂົ່ມເຫງຄົນອາເມລິກາຂອງຂ້າພະເຈົ້າ, ຂ້າພະເຈົ້າຈະຕາຍເພື່ອປະເທດຂອງຂ້າພະເຈົ້າ, ຈະຕາຍເພື່ອຄົນອາເມລິກາ. ຕາຍກໍແມ່ນຕາຍເພື່ອອາເມລິກາ ເພື່ອພີ່ນ້ອງ ເພື່ອຮ່ວມຊາດຂອງຂ້າພະເຈົ້າ. ອາດຍາໃດກໍຢ່າ ເຂົ້າມາໂລດ ສູ້ຕາຍ ບໍ່ກົ້ມຫົວໃຫ້ປະເທດໃດ. ພວກເຈົ້າເດ ຄົນລາວເດ ເປັນຫຍັງບໍ່ເວົ້າແບບຂ້າພະເຈົ້ານີ້? ພວກເຮົາ 7 ລ້ານຄົນ ພວກເຮົາຈະເປັນເຈົ້າຂອງປະເທດ. ພວກເຮົາບໍ່ໃຫ້ອາດຍາຈີນ, ພວກເຮົາບໍ່ໃຫ້ອາດຍາຫວຽດ, ພວກເຮົາບໍ່ໃຫ້ອາດຍາໃນໂລກໃດກໍຢ່າ. ບໍ່ໃຫ້ເຂົ້າມາກົດຂີ່ຂົ່ມເຫງຄົນຂອງພວກຂ້າພະເຈົ້າພາຍໃນປະເທດລາວ, ເພາະນີ້ແມ່ນດິນດອນຕອນຫຍ້າຂອງປະເທດລາວ. ພວກເຮົາຈະສູ້ຕາຍ. ເວົ້າແບບຂ້າພະເຈົ້າເວົ້ານີ້ ແນ່ນອນຈີນມັນກໍແລ່ນໜີ, ມັນກໍບໍ່ຢາກຕາຍຄືກັນ. ຫວຽດນາມແຮ່ງແລ່ນໜີກວ່າໝູ່, ມັນບໍ່ຢາກຕາຍ, ມັນບໍ່ຢາກເຈດໂດຍ. ແມ່ນບໍ່ພີ່ນ້ອງ? ຂ້າພະເຈົ້າບໍ່ໄດ້ໃຈຮ້າຍ, ຂ້າພະເຈົ້າເປັນຄົນດີ, ແຕ່ຢາກດຶງຕາໜ່າງໃຫ້ພວກເຈົ້າຢູ່ພາຍໃນປະເທດເຂົ້າໃຈ, ເພາະຂ້າພະເຈົ້າແມ່ນເຊື້ອຊາດລາວ, ສາຍເລືອດດຽວກັນກັບພວກເຈົ້າພາຍໃນປະເທດ. ພວກເຮົາມີສາຍເລືອດດຽວກັນ, ຂ້າພະເຈົ້າກັບພວກເຈົ້າມີສາຍເລືອດດຽວກັນ. ຂ້າພະເຈົ້າເອງບໍ່ຢາກເຫັນຄວາມທຸກຄວາມຍາກຂອງປະຊາຊົນໄດ້ 50 ປີແລ້ວ. ຂ້າພະເຈົ້າບໍ່ເຄີຍຄິດຄຽດແຄ້ນຕໍ່ທ່ານນັ້ນທ່ານນີ້, ເພາະອອກຈາກປະເທດລາວກໍອາຍຸ 10 ປາຍປີ, ບໍ່ເຄີຍເປັນຂ້າລາຊະການ, ບໍ່ເຄີຍເປັນທະຫານຕຳຫຼວດ, ບໍ່ເຄີຍເປັນນາຍໝໍນາຍຄູ. ແຕ່ຈິດໃຈມັກຄວາມເປັນທຳ, ຮັກເຊື້ອແພງຊາດ, ຕາຍເພື່ອຊາດ, ຕາຍເພື່ອປະຊາຊົນ. ອັນນັ້ນແມ່ນຈິດໃຈຂອງຂ້າພະເຈົ້າ.